ເອົາ ສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ ບໍ່ວ່າຊິເປັນທັງລາວທັງໄທ ທັງພາຍໃນ ແລະ ຕ່າງປະເທດ ພີ່ນ້ອງເອີຍ. ມື້ນີ້ກໍມາພົບມາພໍ້ກັບຊ່ອງຄົນບ້ານນອກຄືເກົ່າຄືເດີມ. ບັນຍາກາດຍາມແລງໆ ມື້ນີ້ເຮົາກໍພາພີ່ພານ້ອງ ໄປເລາະຊົມເບິ່ງວິຖີຊີວິດຂອງໝູ່ບ້ານຫ້ວຍຄໍ້ ພີ່ນ້ອງເອີຍ ທີ່ຂຶ້ນກັບເມືອງສອງຄອນ ແຂວງສະຫວັນນະເຂດເຮົາ. ຕອນນີ້ເຮົາກໍຢູ່ຂົວ ຢູ່ຂົວອັນນັ້ນຊິເປັນໝູ່ບ້ານເພິ່ນ ທາງຂຶ້ນພີ້ ຂຶ້ນຈຸດສຸມນະ ທາງຂຶ້ນຈຸດສຸມ. ເຮົາລົງມາແຕ່ຈຸດສຸມກໍພໍດີ ບັນຍາກາດຍາມແລງໆ ເຮົາເຫັນວ່າມັນງາມ ເຮົາກໍເລີຍຊິພາພີ່ພານ້ອງເລາະຊົມວິຖີຊີວິດຂອງບ້ານເພິ່ນ ພີ່ນ້ອງເອີຍ. ສິ່ງໜຶ່ງທີ່ເຮົາຜ່ານໄປຜ່ານມາ ເຮົາສົນໃຈກໍຄືລູກລະເບີດ ພີ່ນ້ອງເອີຍ ລູກໜຶ່ງລູກໃຫຍ່ ລະດັບສ່ຳໂຕຄົນພຸ້ນແຫຼະ ອາດຈະແມ່ນລູກປະມານ 500 ກິໂລພຸ້ນບໍ່ຈັກເນາະ ໜັກ. ເຂົາເຈົ້າເອົາໄວ້ເຮັດຫຼັກບ້ານ. ເຮົາກາຍໄປກາຍມາ ເຮົາກໍເຫັນ ເຮົາກໍເລີຍມີຄວາມສົນອົກສົນໃຈ. ມື້ນີ້ໄດ້ໂອກາດ ເຮົາກໍເລີຍຊິພາພີ່ພານ້ອງໄປແວ່ຊົມເບິ່ງວ່າລູກອັນນັ້ນມັນເປັນລູກອີ່ຫຍັງ ໄດ້ມາແຕ່ໃສເນາະ. ໂອ້ ມາແຕ່ທາງໃດ? ໂອ້ ເພິ່ນມາແຕ່ໄຮ່ແຕ່ນາເພິ່ນ ພີ່ນ້ອງ ຄົນໃນບ້ານນີ້ແຫຼະ. ອັນນີ້ກໍຊິເປັນຫ້ວຍຄໍ້ ຫ້ວຍຄໍ້ຕົກໃສ່ລຳເຊບັງຫຽງ. ຕອນນີ້ກໍພໍດີໄດ້ເວລາຕາເວັນກໍກຳລັງຄ່ອຍຄ່ຳ ພີ່ນ້ອງເອີຍ. ບັນຍາກາດດີ ໃຫຍ່ກໍສາມາດໄຕ່ໄດ້. ເສັ້ນທາງເສັ້ນນີ້ສາມາດຂຶ້ນໄປໃສ່ຫວຽດນາມໄດ້ ໄປຕາດໄຮ ພີ່ນ້ອງເອີຍ. ທາງລົງບ້ານເຮົາກໍລົງໄປນີ້ ລົງໄປນີ້ ຈາກນີ້ໄປຫາບ້ານເຮົາກໍຊິປະມານ 10 ກິໂລແມັດ ຫຼື 10 ປາຍໆກິໂລແມັດ ພີ່ນ້ອງເອີຍ. ໄປ ພາພີ່ນ້ອງໄປເລາະຊົມເບິ່ງໝູ່ບ້ານເພິ່ນ. ແຕ່ວ່າຊ່ວງນີ້ເລາະກໍຊິບໍ່ຄ່ອຍເຫັນຄົນປານໃດ ເພາະວ່າຄົນອອກໄຮ່ອອກນາເບິດ. ແຕ່ວ່າເຮົາສົນໃຈສິ່ງດຽວເນາະ ຢູ່ໃນຫັ້ນ ສິ່ງທີ່ເຮົາສົນໃຈຕະຫຼອດ ເຮົາກາຍໄປກາຍມາ ເຮົາເຫັນລູກລະເບີດ ຍັງສົມບູນຢູ່ເນາະ ສັກລົງຕັ້ງເທີເລີຢູ່ ເຂົາເຈົ້າເອົາເຮັດຫຼັກບ້ານ. ແຕ່ວ່າເຮົາກາຍໄປກາຍມາກໍເຫັນ ເຮົາກໍເລີຍສົນໃຈຢາກໄປສຳຜັດໄປເບິ່ງວ່າມັນເປັນແນວໃດ ຊິໄປຖາມເຂົາເຈົ້າວ່າໄດ້ມາແຕ່ໃສ ມັນແຕກແລ້ວບໍ່ຫຼືຍັງເນາະ. ແຕ່ວ່າມັນຍັງຕັ້ງຢູ່ ຄ່ອນຂ້າງສົມບູນ ຫຼືວ່າອາດຈະເປັນເມີດິນຊິໂພມັນ ອາດຈະອອກເບິດແລ້ວ ແຕ່ວ່າຍັງເປັນຮູບຮ່າງຢູ່ ພີ່ນ້ອງ. ໂຕ ຖືກໃຈເພິ່ນຄັກແຫຼະບາດນີ້. ໂອ້ຍ ມີແຕ່ຄວາຍເດ້ພີ່ນ້ອງເອີຍ ທັງນັ້ນເລີຍ. ແນມເບິ່ງຈັກໂຕນັ້ນ ສັງເກດເບິ່ງຄັກໆ ມັກຂະໜາດກັບຂີ້ຕົມເດ້. ສອງ ສີ່ ຫົກ ແປດ 10 12 13 ໂຕ. ປາໂຕ ຖືກໃຈເພິ່ນຄັກເລີຍເຮ. ຄວາຍກັບຂີ້ຕົມພີ່ນ້ອງເອີຍ ຈະແມ່ນຄັກຫຼາຍ. ໝູ່ນີ້ບໍ່ໄດ້ແມບຂີ້ຕົມ ໝູ່ນີ້ງາມ. ທີມງານເຮົາມານຳກັນກັນນີ້ແຫຼະພີ່ນ້ອງເອີຍນີ້ ມີຫຼານນ້ອຍ ແລ້ວກະເມຍມານຳ ມາແວ່ເຮືອນແມ່ສ່ຽວເພິ່ນ. ອັນ ບໍ່ແມ່ສ່ຽວ ລູກລະເບີດນັ້ນ ລູກສັກຫຼັກບັກໃຫຍ່ໆຫັ້ນນະ ໃນຫຼັກບ້ານນັ້ນ ມັນລູກອີ່ຫຍັງເກາະ? ຈັກລູກ ບໍ່ຈັກໄດ໋. ເຫັນຢູ່ບໍ່ເຈົ້າກໍໄດ້ຫຼັກບ້ານນະ? ໂອ້ ເຮົາຊິພາພີ່ນ້ອງໄປເບິ່ງ ຫາກະມານີ້ເນາະ ບໍ່ຈັກແລ້ວ ເຮົາກໍເປັນ ໂອ້ ໄພ ມາເປັນໄພເພິ່ນນີ້ບໍ່? ມາເປັນໄພນີ້ ຈັກປີແລ້ວ ມາເປັນໄພຈັກປີແລ້ວ? 20 ປາຍປີ. ໂອ້ 20 ປາຍປີຫາກະມາພີ່ນ້ອງ ປີແລ້ວ ມັນບໍ່ຮູ້ຈັກ ເຂົາຫາມມາ. ໂດຍ ຮູ້ຈັກຢູ່ວ່າລູກໂບມນະເນາະ ແຕ່ວ່າບໍ່ຮູ້ຈັກວ່າເອົາມາແຕ່ໃສບໍ່ແມ່ສ່ຽວ? ຈັກ ເຂົາວ່າຫາມມາແຕ່ໃສແລ້ວ ມາບໍ່ທັນກໍແມ່ນເນາະ. ໂອ້ ລູກບັກໃຫຍ່ບໍ່? ຊ່ຳໂຕຄົນແດ່ເນາະ. ກວ່າແລ້ວ ຊ່ຳແລ້ວ ຊ່ຳໂຕຄົນພຸ້ນແຫຼະ. ລູກຍົນນະ ເຮົາກາຍໄປກາຍມາກໍເຫັນຢູ່ ແຕ່ວ່າເຮົາບໍ່ໄດ້ເຂົ້າໄປສຳຜັດເບິ່ງ. ມື້ນີ້ເຮົາຊິໄປເລາະ ໂອ້ ຊ່າງເພິ່ນເຮັດເຮືອນເນາະ. ໂອ້ ໂຕ ໃຜສົນໃຈນີ້ຕິດຕໍ່ມາເດີ ຊ່າງ ຕິດຕໍ່ເດີ ຊ່າງນີ້ເດີ ແບບຈັງຫວະໂມເດີນເລີຍ ເຮືອນກໍຕັ້ງໃສ່ກັບອັນທົ່ງນາເລີຍພີ່ນ້ອງເອີຍ ນາເພິ່ນ ນານີ້ກໍຄັກຂະໜາດເລີຍ ສີ່ຫ້າໄຮ່ນີ້ໄດ້ເຂົ້າເປັນ 100 ກວ່າສອບເລີຍເດ້ນີ້ ອຸດົມສົມບູນນີ້ ຝົນຕົກມາແລ້ວໄດ້ນ້ຳໂລດ. ໄປພີ່ນ້ອງເອີຍ ຊິເລາະໄປໃນບ້ານພຸ້ນແຫຼະ. ທາງນີ້ກໍບໍ່ມີຄົນຢູ່ ຫຼາຍແຕ່ເຮືອນບໍ່ມີຄົນພີ່ນ້ອງເອີຍ. ເອົາ ຊິເລາະເຂົ້າໄປທາງໃນບ້ານ ເຮືອນຫຼັງນີ້ກໍບໍ່ມີຄົນ. ອອກໄປເບິ່ງທາງນັ້ນມີແຕ່ເລົ້າເດ້ພີ່ນ້ອງເອີຍ. ຈຸ່ມຢູ່ແຖວນີ້ເລົ້າ ມີແຕ່ເລົ້າເລີຍ. ເຮືອນຫຼັງນີ້ກໍບໍ່ມີຄົນນີ້ ຫຼັງນີ້ ເພິ່ນອອກໄຮ່ອອກນາເບິດພີ່ນ້ອງເອີຍ. ປ້າເຕີ ເລົ້າສາມຫຼັງລຽນກັນນີ້ ສົງໄສແມ່ນເລົ້າພີ່ນ້ອງເພິ່ນເດ້ ຢູ່ໃກ້ກັນນີ້ ອາດຈະແມ່ນເລົ້າຄອບຄົວດຽວບໍ່ຈັກນີ້ເນາະ. ຄັນແມ່ນເຈົ້າຄອບຄົວດຽວນີ້ກໍ ໂອ້ ສົມຄວນໄດ໋ນີ້ ໄດ້ເຂົ້າສົມຄວນ. ໂອ້ ແປ້ນເພິ່ນນີ້ ໂອ້ ໜ້າ 30-40 ພຸ້ນເດ້ນີ້. ບ້ານນີ້ເປັນໝູ່ບ້ານເກົ່າແກ່ເຕີບເດ້ ຕັ້ງໄດ້ຫຼາຍປີແລ້ວ ຢ້ານລະດັບຫຼັກຮ້ອຍປີເລີຍແຫຼະ. ໂອ້ ງົວເພິ່ນ ປ້າ ແຕ່ເລົ້າຫຼັງນີ້ແປ້ນໄມ້ແຄນຄັກແນ່ເດ້ນີ້ ໄມ້ຕະຄຽນ ໄມ້ຕະຄຽນທອງ. ຫຼັງນັ້ນກໍບໍ່ມີຄົນ ອອກໄຮ່ອອກນາເບິດ. ເຮືອນເພິ່ນນີ້ສ່ວນຫຼາຍລະເຮືອນສອງຊັ້ນ ແບບເຮືອນດັ້ງເດີມແຕ່ກີ້ເນາະ. ທາງນັ້ນກໍແມ່ນເຮືອນໄມ້ເບິດ ເຮືອນໄມ້ສອງຊັ້ນສ່ວນຫຼາຍ. ໂອ້ ເລາະມາຈົນເກືອບທົ່ວໝູ່ບ້ານ ຍັງບໍ່ທັນເຫັນຄົນຢູ່. ໂອ້ ເຮືອນຫຼັງນີ້ກໍເຮືອນໄມ້ຫຼັງໃຫຍ່ ພຸ້ນ ຫາກໍເຫັນຄົນແວບໆ ພີ່ນ້ອງເອີຍ ພຸ້ນ. ໂອ້ ເຮືອນຫຼັງນີ້ເພິ່ນມີລົດເດ້ນີ້ ລົດອີຊູຊູ ເຊບໂຣເລັດ. ເພິ່ນ ເຂົາເຈົ້າອອກໄຮ່ອອກນາເບິດບໍ່? ໂອ້ ຄົນບໍ່ຄ່ອຍມີເນາະ. ເຈົ້າໄດ້ບໍ່ໄດ້ອອກນາບໍ່? ໂດຍໆ ເຮົາຊິເລາະໄປໃສ ເຫັນໄກເຕີບບໍ່ຫຼັກບ້ານ? ເຮົາວ່າຢາກໄປເບິ່ງຫຼັກບ້ານ ຄືວ່າມັນເປັນລູກປືນບໍ່? ໂອ້ ໄປນີ້ບໍ່? ໂອ້ ວິດນີ້ກໍແມ່ນ. ໂດຍໆ ເອົາ ເຮົາຊິເລາະໄປທາງນີ້ກ່ອນ ຈັກໜ່ອຍເຮົາຊິກ່ຽວມາເບິ່ງຫຼັກບ້ານພີ່ນ້ອງເອີຍ. ບ້ານນອກບ້ານນາເຮົາພີ່ນ້ອງເອີຍ ກໍຕ້ອງອາໄສປູກຝັງລ້ຽງສັດ. ໂອ້ ເລາະອອກມາໃກ້ໆທາງນີ້ ຖືວ່າເຮືອນຊານເຂົາເຈົ້າກໍມີແຕ່ຫຼັງງາມໆນີ້ພີ່ນ້ອງ. ເຮືອນຫຼັງນັ້ນກໍມີເດ້ ມີລົດ ລົດງາມເດ້ເພິ່ນກໍໄດ້. ໂທ້ ໂອ້ ຫຼັງນັ້ນແຮງລວຍເດ້ພີ່ນ້ອງເອີຍ ມີລົດຈັກເທົ່າໃດຄັນພຸ້ນເດ້. ຕອນນັ້ນມັນຊິເປັນແຄມທາງ. ໂອ້ ເຮືອນຫຼັງນີ້ເພິ່ນມີລົດຣີໂວ ລົດແທັກເຕີ ລົດຮຸນໄດ. ບ້ານເພິ່ນກໍມີການພັດທະນາຂຶ້ນເດ້ ມີແທ້ງນ້ຳອີກເດ້ພີ່ນ້ອງເອີຍ ໂຄງການມາຊ່ອຍເດ້ນີ້ ໃຊ້ແຜງໂຊລາເຊວເນາະ ນີ້ໆ ໃຊ້ສາມແຜ່ນໃຫຍ່. ອັນນີ້ເປັນແຜງໂຊລາເຊວນະ. ນີ້ ຕົວນັ້ນເປັນສາລາກາງບ້ານເພິ່ນ. ໂອ້ ທາງນີ້ເຮືອນເຖົ້າແກ່ເພິ່ນ ເຮືອນເຈ້ເພິ່ນ. ໂອ້ ສະບາຍດີເຈ້. ໂດຍ ໂອ້ຍ ມາເລາະຊົມເບິ່ງໝູ່ບ້ານ ເຫັນມີການພັດທະນາ ກໍເລີຍມາຖ່າຍມາ. ພໍ່ບ້ານເພິ່ນໄປໃສລະ? ໄດ້ກ້າໄດ້ມຸງໝົດແລ້ວບໍ່? ໂດຍ ອັນນີ້ເມຍມາແຕ່ເໜືອ ເມຍນາຍບ້ານເພິ່ນ ໃນເຮືອນເພິ່ນ ເພິ່ນເປັນຄົນມີປະຈຳໝູ່ບ້ານ ພີ່ນ້ອງເອີຍ. ເພິ່ນໃສ່ໄດເດ້ນີ້ ໄດດູດຂຶ້ນເປັນກັ່ນຕອງ. ໂອ້ ສົງໄສນ້ຳດື່ມບໍ່ໄດ້ເດ້ນີ້ ມີເຄື່ອງກັ່ນຕອງສຳລັບໃຊ້ກິນໃນໝູ່ບ້ານນີ້. ມີກອກ ມີສາມກອກ. ບໍ່ແມ່ນບໍ່ໂຕນີ້? ໂຕນີ້ນ້ຳໃຊ້ບໍ່ ກອກໂຕນີ້? ໂຕນັ້ນນ້ຳໃຊ້. ໃຊ້ເຂົາໂຕນັ້ນ ຊື້ອັນນັ້ນມາໄວ້ແລ້ວກະ ນີ້ບໍ່? ນີ້ ໃສ່ກອກໂຕນີ້ເນາະ. ມັນກັ່ນຕອງຢູ່ເຄື່ອງໂຕນີ້ ກັ່ນຕອງ. ກັ່ນຕອງຢູ່ເຄື່ອງ ໄປຫາ ກິນຄົນລະຕຸກສອງຕຸກແຫຼະມື້ໜຶ່ງ. ມັນບໍ່ໄດ້ກັ່ນຕອງຫຼາຍບໍ່? ມື້ໜຶ່ງສາມາດກັ່ນຕອງໄດ້ຈັກລິດ? ເພາະວ່າໄດ້ 20-30 ຕຸກ ເຮົາກໍບໍ່ໄດ້ ຖ້າມັນເຕັມແລ້ວແຫຼະ. ເຈົ້າ ເຈົ້າ ແຕ່ວ່າມັນເຕັມແລ້ວກໍມາເປັ່ງເອົາເນາະ. ນີ້ເດ້ ນີ້ສາຍເນາະ ນີ້ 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 ມັນເປັ່ງກິນ. ເພາະສາມາດ ນ້ຳໃຊ້ ເບິ່ງລອງເບິ່ງກ່ອນ. ພະອັນນັ້ນຢູ່ ພະແຂກ ມັນກໍຊ່ຳກັບຂອງເສຍພອນນັ້ນແຫຼະ. ໂອ້ ບໍ່ຈາງເດ້ ທຳມະດາຢູ່ ທຳມະດາ. ຄັກຢູ່ພີ່ນ້ອງເອີຍ. ບໍ່ໄດ້ອອກໄຮ່ອອກນາບໍ່? ໂອ້ ສະບາຍດີ ສະບາຍດີ. ໂອ້ຍ ຫາກເຫັນກັນແຕ່ດົນແຫຼະເນາະ. ມາເລາະເບິ່ງເຫັນລູກອັນນັ້ນລະເບີດຢູ່ໃນຫັ້ນ ສົນໃຈກໍເລີຍຢາກສຶກສາຂໍ້ມູນນຳ. ໄປ ຍ່າງໄປຫັ້ນ ໄປ. ເຮັດແນວໃດສຶກສາ? ຖາມວ່າໄດ້ມາຈັ່ງໃດ ລູກອັນນັ້ນໄດ້ມາແຕ່ໃສແນວໃດ? ຖາມຜູ້ເພິ່ນຢູ່ກັບບ້ານພີ່ນ້ອງເອີຍ. ອົງການຈັດຕັ້ງເພິ່ນກໍໃນພາຍໃນບ້ານ ເຮົາກໍເລີຍມີຄວາມສົນໃຈ. ເຮົາກາຍໄປກາຍມາ ເຮົາກໍເຫັນລູກອັນນີ້ປັກກະເດຢູ່ນະ ແຕ່ວ່າເຮົາບໍ່ຮູ້ວ່າມັນເປັນລູກອີ່ຫຍັງ ໄດ້ມາແຕ່ໃສ. ກໍເລີຍໃຫ້ເພິ່ນໄປແນະນຳໃຫ້ເຮົາຮູ້ຈັກຂໍ້ມູນ ໂດຍ ມາຈັ່ງໃດ. ຊິເອົາໃຫ້ເພິ່ນ ໃຫ້ເພິ່ນໄປພິສູດບໍ່? ຖ່າຍລົງໃຫ້ພີ່ໃຫ້ນ້ອງເຮົາເຫັນນະ. ວ່າແຕ່ກີ້ມັນບໍ່ ອັນ ດຽວນີ້ມັນບໍ່ໄດ້ຢາກມີໄດ້ເນາະ. ບໍ່ມີ ບໍ່ມີ. ເຂດເຮົານີ້ເຫັນແຕ່ຢູ່ນີ້ບ່ອນດຽວ ບ້ານຫ້ວຍຄໍ້ນີ້ເນາະ. ມັນແຕກແລ້ວບໍ່ ຫຼືຍັງອັນນີ້? ແຕກແລ້ວ. ຮະ? ມັນແຕກແລ້ວ ມັນຊຸແລ້ວ. ໂອ້ ມັນຊຸອອກ. ເຂົາຈູດ ເຂົາຈູດອອກ. ໂອ້ ສະແດງວ່າຕອນມັນຕົກລົງນັ້ນມັນບໍ່ທັນແຕກ. ຍັງ ບໍ່ໄດ້ແຕກ. ເພິ່ນໄດ້ມາແລ້ວ ເພິ່ນເອົາເມີ ເອົາຂີ້ເມີ ເພິ່ນຈູດອອກເມີມັນແລ້ວກໍ ເມີ ມາອັນນີ້ ເພິ່ນຂົ້ວເອົາເມີມັນອອກແລ້ວເນາະ. ມັນເປັນດິນຊິໂພໄດ໋ ເປັນເມີມັນ. ເຂົາຈະໄປເຮັດຊ່າງ. ໂອ້ ເພິ່ນເອົາອອກແລ້ວເນາະ. ເອົາອອກແລ້ວຍັງແຕ່ລູກ ຍັງແຕ່ລູກ ເປັນກະບັງຊື່ໆແລ້ວ ກະບັງມັນ. ມັນໄປແຕກ ມັນກະໝຸນ. ລູກຍົນບໍ່? ລູກຫຍັງ ຍົນແລ້ວເວີຍ ຍົນແຕ່ເຂົ້າແລ້ວ. ໄປເຫັນຢູ່ໃສແຫຼະ ໄດ້ຢູ່ໃສມາ? ໂອ້ ມັນຕົກແຄມບ້ານບໍ່ຄ່ອຍດີ. ດົງແອນນີ້ ນີ້ໃນແຄມຫ້ວຍນີ້ນະ. ດົງແອນກໍຕ່າງຫາກ. ເວົ້າແລ້ວນີ້ຊິຫຼາຍລູກໄດ໋ ອັນມັນຕົກລົງນະ. ຫຼາຍຫັ້ນແຫຼະ ມາຫາມັນແຕກ. ແຕ່ວ່າລູກຢູ່ນັ້ນແຕກເນາະ. ມັນແຕກໝົດ. ໂອ້ ກໍມີແຕ່ຂຸມລະເບີດໝົດແລ້ວ ນຳອັນດົງແອນ ດົງແອນນະ. ໂອ້ ຈະເລື່ອຍໄມ້ຄືຄູ່ມື້ນີ້ ຈະບໍ່ກ້າເລື່ອຍດອກໄມ້ໃຫຍ່. ເວົ້າແລ້ວມັນ ແລະມັນຍັງເຫຼືອລູກດຽວນີ້ມັນບໍ່ແຕກ. ມັນຕົກລົງແລ້ວ ມັນບໍ່ແຕກ. ແລ້ວເຂົາເຫັນ ເຂົາເຫັນແລ້ວວ່າ ເຂົາເວົ້າພື້ນວ່າມັນຈັ່ງໄຫ້ແນ່ຄົນແຕ່ກີ້. ຢາກຈູດ ຢາກ ແຕ່ເຂົາອັນນັ້ນ ຂີ້ເຈຍຫຍັງ ເຂົາເອີ້ນຂີ້ເຈຍຈອງ ຂີ້ເຈຍແຈ້ງ. ໂອ້ ວ່າແຕ່ໄດ້ແລ້ວຈູດຫຼິ້ນໂລດ ຈູດຫຼິ້ນ. ແລ້ວກໍເລີຍອົງການຈັດຕັ້ງບ້ານນີ້ເອົາມາ ເອົາເມີ ເອົາດິນຊິໂພມັນອອກໝົດແລ້ວເນາະ. ເອົາອອກແລ້ວມາຕັ້ງເຮັດຫຼັກບ້ານ. ເຮັດ ດົນແລ້ວບໍ່ເອົາມາໄວ້ນີ້? ໂອ້ຍ ເທົ່າໃດປີ ແຕ່ 10 ກວ່າປີແລ້ວ ລູກເຖົ້າພຸ້ນແຫຼະ. ໂອ້ ຄັນວ່າເພິ່ນ ແຕ່ຂ້ອຍຍັງນ້ອຍກໍແມ່ນ. ໂດຍໆ ແຕ່ເຈົ້າຍັງນ້ອຍກໍເຫັນແມ່ນບໍ່ ເອົາມາປັກນີ້ ເອົາມາໄວ້ນີ້ ເອົາມາໄປເອົານຳກັນ. ໂອ້ ເຈົ້າໄປເອົານຳກັນ. ເອີ ໄປເອົານຳກັນຫາມ. ຕອນເຈົ້າໄປຫາມນັ້ນ ປະມານເຈົ້າອາຍຸຈັກປີຕອນນະ? ໂອ້ຍ ກໍໃຫຍ່ເຕີບແລ້ວ ບໍ່ນ້ອຍກໍແມ່ນ. ໄດ້ເມຍແລ້ວຕິ? ເປັນຊາວໜຸ່ມແລ້ວຍັງ. ໂອ້ ຊິປະມານ 10 ກວ່າປີເນາະ. ເອີ. ໂອ້ ຕອນນີ້ກໍ ຢາກວ່າພຸ້ນ ເຂົາວ່າຢ້ານ ໂອ້ 20 ພຸ້ນບໍ່ຈັກ 20 ປາຍເລີຍ. ຕອນນີ້ບໍ່ໄດ້ 50 ປາຍແລ້ວບໍ່? ຂ້ອຍນະ ເອີ ໂດຍ ພຸ້ນແຫຼະ ຫຼັກ 50 ປາຍ. ໂອ້ ກໍສະແດງວ່າລະດັບ 30 ກວ່າປີເລີຍນະ. ເອີ ແຕ່ເອົາມາຝັງໄວ້ນີ້ເນາະ ເອີ ເປັນຫຼັກບ້ານ. ເອີ ຝັງລົງຫັ້ນເລິກເຕີບບໍ່? ໂອ້ຍ ເລິກເຕີບແລ້ວເວີຍ. ໄດ້ບໍ່ແມັດຈາກໜ້າດິນລົງ? ຈັກວ່າຢູ່ໃດ ເນາະ ຂອງຢ້ານມັນລົ້ມ ເນາະ. ເຂົາວ່າແຕ່ກີ້ມັນບໍ່ໄດ້ເລິກ ບັດນີ້ເຂົາອັນນັ້ນເດ້ ມາຖົມຂຶ້ນອີກເນາະ. ເອີ ເຂົາຖົມປະຊາຍເດ້ ເວລາບຸນເວລາຫຍັງເຂົາມາຖົມປະຊາຍ. ໂອ້ ໃສ່ກອກສົງການມາລ້າງຫຼັກບ້ານຄືເຂົາວ່າ. ໂດຍໆໆ ແລ້ວກໍມັນຫຼາຍປີແລ້ວ ມັນກໍຫ້ວຍ ມັນກໍຂຶ້ນນຳແລ້ວ. ກໍເລີຍເກັບອະນຸລັກ ເລີຍ ໄວ້ເນາະ ໃຫ້ລູກໃຫ້ຫຼານເຫັນເນາະ ວ່າລະເບີດສົງຄາມແຕ່ສະໄໝແຕ່ກີ້ເນາະ. ແຕ່ກ່ອນ 75 ພຸ້ນໃດນີ້. ເອີ ປະມານປີ 60 ປາຍນີ້ນະເນາະ. ເອີ 1960 ປາຍບໍ່? ເອີ ແຕ່ກ່ອນນັ້ນບໍ່ທັນໄດ້ລວມພຸ້ນແຫຼະ. ເອີ ເອີ ເປັນເສືອ ເປັນເສືອເພິ່ນມາຖິ້ມ. ໂອ້ ຫຼາຍລູກເນາະ ດົງແອນນີ້ເນາະ. ໂອ້ຍ ກໍຫຼາຍຫັ້ນແຫຼະ ມັນແຕກ. ແຕ່ເຈົ້າຍັງນ້ອຍກໍເຫັນບໍ່ ເພິ່ນມາຖິ້ມ ຕອນເຂົາເຈົ້າມາຖິ້ມລະເບີດກໍເຫັນບໍ່ເຈົ້າ? ເຫັນ ເຫັນໝົດແລ້ວ ແຕ່ຂ້ອຍກໍຍັງເຫັນ. ໂອ້ ບາຍແລ້ວມັນມາໂລດ ມາຖິ້ມໂລດ. ມາຖິ້ມ. ເອີ ຊຸມເຈົ້າຢູ່ຈັ່ງໃດຊັ້ນບາດນີ້? ກໍຢູ່ແລ້ວ ເຂົ້າຂຸມ ເຂົ້າຂຸມ. ມັນມີຂຸມເດ້ຕອນນັ້ນ ແຕ່ລະບ້ານມີຂຸມ ຂຸມ. ວ່າຄັນຢູ່ຂຸມນີ້ກໍບໍ່ຍັງດອກ ຄັນມັນຕົກໃສ່ເນາະ. ໂອ້ຍ ຄັນມັນຕົກໃສ່ລຽບ ໂດຍວ່າລົງໄປລີ້ບໍ່ໃຫ້ມັນເຫັນຊື່ໆ. ເອີ ຂີ້ແຕກ. ເອີ ຄັນມັນເຫັນແຫຼະ ມັນຈັກມັນຊິວ່າປະຊາຊົນ ຈັກມັນຊິວ່າທະຫານຫັ້ນນະ ແລ້ວລົງໄປລີ້. ໂອ້ ເຂົາເຈົ້າລະບົມໃສ່ດົງແອນນັ້ນ. ເອີ ໃຄຢູ່ເຂົາເຈົ້າບໍ່ບົມມາຖືກບ້ານເຮົາເນາະ. ປ້າ ເຈົ້າໄດ້ຈັກວ່າ. ຮະ? ກໍມີແຕ່ບົມແຫຼະ. ແຖວຫ້ວຍນີ້ມີໝົດໄດ໋ ອັນນີ້ໃນຫ້ວຍເດ້. ໂອ້ ເຈົ້າໄດ້ຈັງຫວະແນ່ນະ. ໂດຍໆ ກໍຖືວ່າດີໄດ້ຫຼັກ ຖືວ່າຫຼັກບ້ານ ຫຼືວ່າ ມັນແລ້ວກໍກິ່ງມາເຫັນຫຼັກບ້ານ ເຈົ້າບ້ານເພິ່ນຄຸ້ມຄອງໄດ້ເນາະ. ເອີ ຈັ່ງວ່າບໍ່ຕົກໃສ່ຖືກກາງບ້ານ ອ້ອມບ້ານເບິດແມ່ນບໍ່ ຖິ້ມລະເບີດນະ? ຍາມກາງຄືນອີກກໍຍັງ ໄດ້ບໍ່ 10 ລູກ ແຕ່ວ່າອ້ອມແອ້ມແຖວບໍລິເວນບ້ານ. ໂອ້ຍ ບໍ່ເວົ້າແລ້ວ ບໍ່ເວົ້າບໍ່? 10 ລູກ ມັນຊິເວົ້າ ກາຍໃຫ້ມັນແຕກເບິດເນາະ. ເອີ ມັນແຕກ. ອັນນີ້ມັນບໍ່ແຕກ. ຄືຂ້ອຍວ່າແລ້ວ ໄມ້ແຖວຕີດົງແອນນີ້ຊິເລື່ອຍໄດ້ບໍ່ ໄມ້ໃຫຍ່ຫັ້ນ ມັນມີແຕ່ເພິ່ນນີ້ແຫຼະ. ເປັນໃດ ເອີ ເຫຼັກນີ້ ເອີ ສຽນ ສະເກັດຂອງມັນນະ. ເອີ ສະເກັດ ໄປປັກໄມ້ໄວ້. ເອີ ເອີ ໂອ້ ໂດຍໆ ເອີ ໂອ້ ເຫັນມັນ ເຫັນບໍ່ ເຫັນບໍ່ ຍົນມາຕອນມັນຊິມາຖິ້ມ ມັນກໍເຫັນບໍ່? ວີໆ ເຈົ້າບໍ່ທັນເຫັນບໍ່ເຈົ້າ? ບໍ່ ມັນມາທາງທິດໃດຕອນມັນຊິມາຖິ້ມ? ມັນກໍມາທາງພຸ້ນແລ້ວ. ມາທາງໃດ? ທາງພຸ້ນບໍ່? ເອີ ທາງຕາເວັນຕົກພຸ້ນ. ເອີ ໂອ້ ມັນຊິມາແຕ່ທາງເຊບັ້ງຫຽງພຸ້ນນະເນາະ ທາງໃນເມືອງ. ຍັງ ຕອນມັນຈູດຫັ້ນຍັງ. ໂອ້ ອຶ່ງໆ ມາແລ້ວກໍ ແລ້ວພີ້ແລ້ວ ເຂົາຈັ່ງມາໄດ້ມາ. ມາແລ້ວມັນຖິ້ມໂລດບໍ່ ຫຼືມັນຍິງຊັດໄປໂລດບໍ່ ຫຼືຈັ່ງໃດ? ມັນມີເດ້ຜູ້ໝາຍ ຫົວໜ້າມັນມາ. ເອີ ເຂົາເອີ້ນວ່າຍົນຫຍັງ ຍົນກົນປອງ ຍົນອັນນັ້ນ ຍົນອັນນັ້ນ ເຂົາເອີ້ນວ່າຫຍັງ ຍົນອີເວີ ອີເວບໍ່ ເຂົາເອີ້ນ. ມັນມາ ມັນມາແລ້ວ ມັນກໍ ຖ້າວ່າມີຈຸດແລ້ວ ມັນແລ່ນຖິ້ມກ່ອນ ລົດສັນຍານ ອັນລູກສັນຍານມັນຫັ້ນ. ເອີ ເອີ ແລ້ວມັນກໍບໍ່ພໍຊົ່ວໂມງ ມັນມາໂລດ ອັນນັ້ນ ສອງຄັນ ສາມຄັນ ຕອນນັ້ນກໍມາຖິ້ມໂລດ. ເອີ ຄັນໜຶ່ງມັນເອົາຈັກລູກ? ຄັນໜຶ່ງມັນໄດ້ຈັກລູກ? ໂອ້ຍ ຜູ້ໜຶ່ງມັນຕ້ອງສາມລູກ ສີ່ລູກພຸ້ນໃດ໋. ເອີ ຍົນອັນຈະຫຼວດຄັນໜຶ່ງມັນມາຖິ້ມນະ. ເອີ ມັນມາເວີນ ມາແລ້ວມັນກໍຖິ້ມແລ້ວບໍ່ ຫຼືວ່າມັນຍິງຊັດປຸດໄປແລ້ວບໍ່? ມັນ ມັນຫຼົ່ນລົງແລ້ວ ແຕ່ຍົນຫັ້ນ. ເອີ ມັນຖິ້ມລົງແຕ່ຍົນຫັ້ນ ລົດປີລົງເນາະ. ເອີ ບໍ່ໄດ້ເວີນ ເອີ ເວີນສາມຮອບ ສາມຮອບ ມັນກໍຖິ້ມລົງໂລດ ມັນກໍຖິ້ມປະລົງໂລດ ເຍີຍໆໆໆລົງແລ້ວເນາະ. ມັນແຕກອັນນັ້ນ ຕັບກໍຈະຊິ ໂອ້ ໃຄຢູ່ກັບມັນວ່າມາຊື່ໆຫົວນີ້ ໂອ້ຍ ຈັກຊິໄປຢູ່ໃສເນາະ. ມັນແຕກແຄ່ຫົວນີ້ ມັນແຜ່ກ່ອນໃດ ກ່ອນມັນຊິຍິງ. ໂອ້ຍ ໂອ້ ມັນຕົກໃກ້ໆຫ້ວຍນີ້ ຂ້ອຍຄິດວ່າຄັນມັນມາກໍຄິດວ່າຢູ່ຊື່ຫົວໂລດໄດ໋ນີ້ເນາະ. ໄມ້ອັນນີ້ມີໝົດນີ້ ໂຕນ້ອຍໂຕໃຫຍ່ມີເບິດ ເຫຼັກມັນນີ້ ເຫຼັກມັນຖືກ. ໂອ້ ໂດຍໆ ບ້ານເຮົານັ້ນ ໄດ້ຍິນພໍ່ແມ່ເພິ່ນເວົ້າຢູ່ ຖິ້ມສອງລູກ ລູກໜຶ່ງນັ້ນລິບລົງເລີຍ ປະມານສອງສາມລູກນີ້ແຫຼະ. ເອີ ລູກແບບນີ້ແຫຼະ. ເອີ ມັນບໍ່ແຕກ ລິບລົງມັນພື້ນດິນພຸ້ນໃດ໋. ເອີ ອັນນີ້ມັນບໍ່ແຕກ ນີ້ລິບຢູ່ກັບພູເຂົາວ່າ. ເອີ ມີບ່ອນລິບກໍມີແມ່ນບໍ່? ລິບລົງດິນ ກໍມີນະເຂົາວ່າ. ໂອ້ ຢູ່ບ້ານເຮົານະກໍມີລິບລົງ ເພິ່ນວ່າໄມ້ສ້າງໄຟນີ້ ສອງລຳຍັດລົງນີ້ບໍ່ເຖິງ ມັນຫຼຸບລົງເດ້ ມັນບໍ່ລະເບີດເນາະ ມັນລິບລົງດິນອ່ອນໆນະ ລູກອັນນີ້ແຫຼະ. ເອີ ມັນກໍແບບລູກ 60 ແລະ ອັນນີ້ມັນມີແກັບຫົວ. ໂອ້ ມັນຕົກລົງ ຕົກລົງ ມັນກໍຈະຖອນໃນແກັບໃນຫົວມັນນະ. ໂອ້ ມັນຖືກດິນອ່ອນແລ້ວມັນບໍ່ແຕກເນາະ. ເຮົາເກີດບໍ່ທັນ ເຮົາເກີດນຳຫຼັງປົດປ່ອຍ. ເຮົາກໍເລີຍບໍ່ຮູ້ຫຍັງ ໄດ້ຍິນແຕ່ພໍ່ແມ່ເພິ່ນເວົ້າ ກໍເປັນຕາຢ້ານແຫຼະນີ້. ແນມເບິ່ງລູກໜຶ່ງນີ້ກໍ ໂອ້ ນ້ຳໜັກນີ້ຢ້ານໄດ້ແລ້ວ 500 ໂລນີ້. ກາງເວັນນີ້ລູກອັນນີ້ ກາງເວັນນີ້ລູກອັນນີ້ ກາງຄືນຫັ້ນຍົນ ກາງ ຄືນຫັ້ນຍົນອັນ ໂອ້ ມັນຍິງ ມັນເຍືອງ ມັນເຍືອງແລ້ວມັນຍິງລູກນ້ອຍເດ້. ໂອ້ ເຂົາເອີ້ນວ່າອີ່ຫຍັງ ເຂົາເອີ້ນ ມັນມີຈອກ ຜ້າຈອກ ກະສອບດີເຊັດ ກະສອບດີເຊັດ. ໂອ້ ອັນນີ້ເຮົາໄປຫາເກັບ ເອົາຫຍັງມາ ເຂົາເຈົ້າຍິງບາງຈອກ ຍິງເຍືອງແດ່ເນາະ ຈອກເຂົາເຈົ້າຍິງ ເຍືອງຮຸ່ງ. ຄັນຢູ່ໃນພື້ນລ່າງນີ້ແຫຼະ. ໂອ້ ເຫັນເປົ້າໝາຍແລ້ວກໍມາຖິ້ມໃສ່ເລີຍບາດນີ້ເນາະ. ເຂົາຍິງ ໂອ້ ຈັກແມ່ນລູກອີ່ຫຍັງຊ້ຳຊື່ມັນເນາະ ເຮົາບໍ່ຮູ້ດອກເນາະ ຮູ້ແຕ່ວ່າລູກ ຮະ ອີເຕ 28 ຫັ້ນບໍ່ຈັກເນາະ. ໂອ້ ເຕ 28 ເຕ 28 ອັນນີ້ບໍ່ ນີ້ແກັບມັນບໍ່ ນີ້ທາງຂ້າງມັນນີ້ ນີ້ເປັນຮູເປັນກຽວນີ້ ແມ່ນຫຍັງມັນອັນນີ້? ກໍຮູອັນນັ້ນມັນຫັ້ນແຫຼະ. ຢ້ານຮູແກັບມັນບໍ່ຈັກເນາະ. ເຮົາແກັບລະເບີດ ຂີ້ໝອກຂີ້ມືມັນຫັ້ນເດ້. ເດ້ນີ້ມັນເອົາອອກ ແລ້ວ ແກັບຢູ່ຫົວມັນແຫຼະ ມັນເຂົ້າມາໃຫ້ມັນນັ້ນຖືກແກັບໂຕນີ້ແລ້ວມັນລະເບີດ. ໂອ້ ແລ້ວເຂົາໄປຊຸເອົາ. ໂອ້ ໂຕນີ້ກໍໄດ້ມາພ້ອມກັນບໍ່ນີ້? ໂອ້ ຍັງສົມບູນຢູ່ເນາະໂຕນີ້ເນາະ. ກົ້ນມັນ ກົ້ນມັນນີ້ ລູກຈະຫຼອກຈະຫຼວດເຂົາ. ກໍແມ່ນລູກ 60. ໂຕນີ້ໜາຂະໜາດເນາະ ເບິ່ງເຂົ້າໄປນີ້ແຕ່ບ່ອນແກັບມັນນີ້ ພີ້ ປະມານ 3-5 ເຊັນແລ້ວເດ້ນີ້. ມັນຍັງແຕກເນາະ. ມັນບໍ່ແຕກ. ໜາຂະໜາດເຫຼັກນີ້ ຂ້ອຍວ່າໄດ້ແລ້ວ 500 ໂລ. ໂອ້ຍ ບໍ່ເວົ້າ ຫຼືວ່າເປັນໂຕນບໍ່ ບໍ່ຈັກ. ເຈົ້າຊິໄປຍົກ ຫາມຈັກຄົນລະພາກັນຫາມມານີ້? ໂອ້ຍ ກໍເຂົາ ສາມຄານ. ໂອ້ ນີ້ແຫຼະ ເຫຼືອໄປອັນນັ້ນກໍ ມາເຮັດຫຼັງບ້ານ. ແຕ່ຄາວພໍ່ໃຫຍ່ອັນນະ ພຸ້ນແຫຼະເນາະ ພໍ່ໃຫຍ່ຫຍັງກໍແຕ່ກີ້ເພິ່ນເປັນນາຍບ້ານ ພໍ່ໃຫຍ່ອ້າຍ ພໍ່ໃຫຍ່ບຸນລ້ຽງເດ້ເນາະ. ໂດຍ ເພິ່ນ ສະໄໝເພິ່ນ ມາຄູ່ມື້ນີ້ກໍລູກຊາຍເພິ່ນເດ້ເນາະ. ພໍ່ບ້ານນ້ອຍລູກຊາຍເດ້ເນາະ. ພໍ່ເຈົ້າເນາະ ພໍ່ບ້ານລ້ຽງເນາະ. ອ້າຍ ອ້າຍເຈົ້າບໍ່? ໂອ້ ໂດຍ ອ້າຍ ເຮີ້ຍ ເປັນຕາຢ້ານເນາະ ເວົ້າເລື່ອງສົງຄາມຕະກີ້ເນາະ. ໂອ້ຍ ຊິໄດ້ຢູ່ໄດ້ນອນມາກ່ອນ. ໂອ້ ເມືອແລ້ວກໍບາຍ. ຖ້າມັນມາແລ້ວ ຜູ້ຢູ່ບ້ານນີ້ກໍລີບເຂົ້າຄຸມໝົດແລ້ວ. ອັນເພິ່ນນັ້ນມາກ່ອນແລ້ວ ອັນທີ່ປົບໂລດ. ລອບສອງແລ້ວແມ່ນແລ້ວແມ່ນບໍ່? ແມ່ນແລ້ວ. ຂ້າວບໍ່ພໍຂ້າວມັນມາໂລດ ຕູດມາໂລດແລ້ວ ສາມສີ່ຄັນ ບໍ່ພໍຊົ່ວໂມງ. ຍົນອັນນີ້ຫັ້ນມາເບິ່ງ ແນມເຫັນແລ້ວເນາະ ຖິ້ມເຫຍື່ອໆ. ໂອ້ຍ ກໍເຫັນແລ້ວວ່າເວລາມັນຢາກຖິ້ມມັນແຜ່ໄດ້ ມັນເຈືອດຈັ່ງຊີ້ ມັນວ່າມັນຂຶ້ນ ຈັ່ງຊີ້ ມັນແຜ່ລົງມາຊາມ. ໂອ້ ວ່າມັນຂຶ້ນ ມັນແຜ່ແລ້ວມັນສັກ ມັນຂຶ້ນ ມັນຂຶ້ນ ມັນຈັ່ງປ່ອຍ. ມັນຈັ່ງປ່ອຍ. ເຫຍື່ອໆ ຈະແມ່ນເຫັນຄັກ ມັນກໍຄວັນປຸກໂລດໄດ໋. ໂອ້ ບັດມັນຕົກ ມັນລະເບີດນີ້ ຕັບຢາກແຕກພຸ້ນແຫຼະ ຢູ່ຄຸມເນາະ. ຄັນວ່າເວລາມັນອັນນັ້ນຫາກະ ມັນກະຊິຫຼີກ ຄືເວົ້າແລ້ວ ມັນກະຫຼີກເພາະມັນນັ້ນແຫຼະ. ຄັນແທ້ຕ່ຳນີ້ຊິ ໂຕນີ້ມັນຊິຂຶ້ນຫາເພິ່ນຫັ້ນແຫຼະ ຄັນບໍ່ຂຶ້ນກ່ອນ. ໂອ້ ຢ່ອນລົງມັນກະຊັກໂລດແຫຼະ. ຂຶ້ນໄວໆແລ້ວເນາະ ມັນຊິຕຶ້ມຢູ່ໜ້າດິນ ວ່າຢ້ານມັນຖືກມັນນີ້ເດ້. ປະມານວ່າສູງວິດແລ້ວນີ້ ຈັ່ງຖິ້ມລົງມາ. ໂອ້ ມັນຈັ່ງຖິ້ມ. ແທ້ມັນກະຊິປົບປະມານແລ້ວ ມັນຈຳໂຕນີ້ຂຶ້ນໄປແລ້ວເນາະ. ໂອ້ ໂດຍ ເຮົາກໍກາຍໄປກາຍມາ ເຮົາກໍບໍ່ຈັກວ່າມັນເປັນອີຫຼັກອີຫຍັງເຮົາວ່າ. ໃຜມາກໍມາຖ່າຍຮູບອັນນັ້ນ ໃຜມາກໍມາ. ອັນນີ້ຄືເວົ້າແລ້ວ ເຂົາຕົບຝາຊາຍ ມັນຈັກເທົ່າໃດປີແລ້ວ ມັນເລິກແລ້ວບັດນີ້. ໂອ້ ມັນຢູ່ກັບພື້ນພຸ້ນຍາວ. ຖ້າເຂົາພັງຕະກີ້ມັນກໍບໍ່ໄດ້ເລິກດອກ ມັນຊິເຄິ່ງໜຶ່ງແລ້ວໄດ໋ ຖອຍພົງຂຶ້ນ. ເລິກຫຼາຍ ເລິກເລີຍ. ພໍ່ຢູ່ຫ້ວຍເນາະ ລູກນີ້ເນາະ. ເດ້ນີ້ ເຂົາສູບ ເຂົາເອົາຂຶ້ນມາ ກິ້ງຂຶ້ນມາແລ້ວພະຍາຍາມ. ບາງເທື່ອອາດຈະຍັງມີຢູ່ບໍ່ຈັກເນາະ ໂຕບໍ່ທັນແຕກເນາະ. ຢູ່ໃສກໍຈະວ່າມັນບໍ່ທັນແຕກ. ອ້າວ ເຂົາວ່າຢູ່ທາງຊ້າຍນີ້ ທາງໜ້າເຂົາບໍ່ເຈີ ມັນລຶບແລ້ວຂຸມມັນນະ. ໂອ້ຍ ຕະກີ້ມີ ໂອ້ຍ ມັນກໍບໍ່ມີຂຸມ. ຂ້ອຍໄປຫາໜໍ່ໄມ້ ມັນຂ້ອຍຈົນເວັນ. ຍັງເຫັນຢູ່ຂຸມມັນຕະກີ້ເນາະ. ເຫັນແລ້ວຕະກີ້ ດຽວນີ້ມັນບໍ່ເຫັນດອກ. ຄັນວ່າແມ່ນວ່າວິຊາການ ຄືວ່າໄປຫາດູດຫາ. ມັນເລິກຫຼາຍ ເພິ່ນກໍຢູ່ໜອງຄອນນັ້ນບອກເພິ່ນຢູ່ ເພິ່ນວ່າມັນເລິກ ມັນບໍ່ອັນຕະລາຍ. ມັນເລິກເກີນ ມັນບໍ່ດູດເນາະ. ມັນ ຄັນຊິເອົາກໍຍາກ ແລ້ວມັນເລິກອີ່ຫຼີ ລະດັບ 50-60 ແມັດພຸ້ນແຫຼະ. ແມ່ນແລ້ວ ມັນລິບລົງໃນດິນອ່ອນໆເນາະ. ເອົ້າ ພີ່ນ້ອງເອີຍ ຖືວ່າເຮົາກະຈ່າງແຈ້ງແລ້ວມາຖາມອົງການຈັດຕັ້ງເພິ່ນໃນບ້ານ ຮູ້ຂໍ້ມູນລະອຽດແລ້ວນຳເພິ່ນນີ້. ຍັງເປັນໃນບ້ານຄືເກົ່າບໍ່ເຈົ້າ? ຂ້ອຍບໍ່ ຍັງຢູ່ໃນຄະນະ ຄະນະ ນະ. ພັກບ້ານເນາະ ຍັງເປັນ ໂອ້ ຍັງເປັນຄະນະບ້ານຄືເກົ່າເນາະ ເປັນຫ້ອງເນາະ. ໂອ້ ໂດຍ ສ່ວນຫຼາຍຄົນອອກໄຮ່ອອກນາເບິດເນາະ ແຖວນີ້ເນາະ. ເບິດໃດ໋ ນຳມືໃດ໋ ນີ້ບໍ່ທັນໄດ້ດຳນີ້. ອໍ ຄັນໄດ້ດຳແລ້ວມັນໄດ້ງຽບໂລດແຫຼະ ແມ່ນບໍ່? ເອົາ ອັນນີ້ແມ່ນທີ່ມາຂອງລະເບີດ ພີ່ນ້ອງເອີຍ ລະເບີດ ເພິ່ນເອົາມາຕັ້ງເຮັດຫຼັກບ້ານ ຢູ່ບ້ານຫ້ວຍຄໍ້ ເມືອງສອງຄອນ ແຂວງສະຫວັນນະເຂດເຮົາ. ຖືວ່າເພິ່ນວ່າໃນຈຸດນີ້ຫຼາຍລູກທີ່ມາຖິ້ມໃສ່ໃນສະໄໝນັ້ນນະ ກ່ອນ 75. ໂອ້ ຢູ່ນາຊະໂນກໍມີອີກບໍ່? ມີ ນາຊະໂນເຮົານີ້ໃດ໋. ຄືວ່າມີ ມີ ແມ່ນແຫຼະ ມີ ມີ ມີ. ຈັກລູກ? ລູກໜຶ່ງບໍ່? ລູກດຽວແຫຼະ. ໂອ້ ໂດຍ ເພິ່ນວ່າຢູ່ບ້ານນາຊະໂນນີ້ກໍຕິດລຳເຊ ລຳເຊບັກຮຽງ ກໍມີລູກໜຶ່ງ ເພິ່ນວ່າເອົາມາເຮັດຫຼັກບ້ານ. ຂອບເຂດນີ້ຖືວ່າສົມຄວນນະເນາະ ເພິ່ນມາຖິ້ມ. ຫາມເຊພຸ້ນແຫຼະ ສາມຄານເນາະ. ໂອ້ຍ ຈະບໍ່ຢາກຂຶ້ນພຸ້ນແຫຼະ ເບິ່ງຄວາມໜາຂອງລາວຫັ້ນຕິ. ອັນນີ້ເຮົາມາຢືນນີ້ ກໍຍັງຖ້ວມຫົວເຮົາແລ້ວເດ້ນີ້ ແລະເພິ່ນຝັງລົງອີກ ຢ້ານໄດ້ລະດັບແມັດ ເຄິ່ງໜຶ່ງເລີຍໃດ ເຄິ່ງບໍ່ ອາດຈະເຄິ່ງເນາະ ເຄິ່ງເລີຍໃດ ອັນນີ້ໄດ້ ເພິ່ນຝັງລົງເຄິ່ງໜຶ່ງນະ ພີ່ນ້ອງເອີຍ ນີ້ ນີ້ ຖ້ວມຫົວຍື່ນມືເຮົາພຸ້ນແຫຼະ ລູກເຮົາວ່າລະດັບ 500 ໂລ ຫາໂຕນນະ ຫາຕັນ. ພຸ້ນແຫຼະ ຢ້ານລູກລະຕັນຢູ່ ລູກລະຕັນແຫຼະລູກ. ອັນເວົ້າເຖິງອັນນ້ຳໜັກຕີນຊີໂພ ມືເຈຍມັນນີ້ ຢ້ານໄດ້ເນາະ. ໂອ້ຍ ຢ້ານເປັນໂຕນປາຍ. ຮູນີ້ ຮູໃຫຍ່ແທ້ບໍ່ໂກນມັນ ຊິບໍ່ໃຫຍ່ປານໃດກໍວ່າເນາະ. ກໍບໍ່ໄດ້ໃຫຍ່ ເພາະວ່າມັນໜາເລັກໆ. ລົມອີກນັ້ນເອງ. ໂອ້ ເບິ່ງເຮົາເຄາະນີ້ ບໍ່ດັງຈັກດີເລີຍ ແໜ້ນຕິກເລີຍເດ້. ມັນຊິໄປດັງ ແໜ້ນຕິກເລີຍນະ. ນີ້ເຮົາດີດນີ້ແໜ້ນຕິກເລີຍເດ້ນີ້. ແຕ່ວ່າໂຕນີ້ກົ້ນມັນນີ້ເປັນເຫຼັກບາງອັນນີ້ເນາະ ເຫຼັກບາງອັນນີ້. ໂອ້ ໂຕນີ້ຖືວ່າລັກສະນະເວລາຖິ້ມລົງແລ້ວ ບໍ່ໃຫ້ມັນຈຽກພຸ້ນຈຽກພີ້ເດ້ນີ້. ລັກສະນະແບບລູກ 60 ຫັ້ນນະ. ໂອ້ ຄຸມບໍ່ໃຫ້ມັນປິວເນາະ ໃຫ້ມັນລົງທ່ຽງ. ແບບພິມມັນ. ນີ້ໆ ເອົາ ຂອບມົກຂອບໃຈເດີ ທາງທ່ານນາຍບ້ານທີ່ມາໃຫ້ຂໍ້ມູນເນາະ. ເອົາ ສຳລັບຄລິບນີ້ກໍຝາກຊ່ຳນີ້ເດີພີ່ນ້ອງເດີ ພີ່ນ້ອງ ບໍ່ວ່າຊິເປັນທາງໄທທາງລາວ ທາງພາຍໃນ ແລະທາງຕ່າງປະເທດ ພີ່ນ້ອງເອີຍ. ມາຖ່າຍໃຫ້ພີ່ໃຫ້ນ້ອງເບິ່ງວ່າ ແຕ່ກີ້ກ່ອນຊິມາເປັນບ້ານເປັນເມືອງບໍ່ທຳມະດາ ພີ່ນ້ອງເອີຍ. ລູກລະເບີດທີ່ເພິ່ນມາຖິ້ມໃສ່ນີ້ ໂອ້ຍ ໃຜລອດຕາຍໃນປາງສົງຄາມກໍຖືວ່າມີບຸນແຫຼະ ບຸນຫຼາຍ. ເພິ່ນວ່າ 3 ລ້ານໂຕນມາຖິ້ມລະເບີດໃສ່ ໄດ້ຍິນຜູ້ເຖົ້າຜູ້ແກ່ເພິ່ນເວົ້າດອກແຕ່ກີ້. ເອົາ ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ກໍຝາກຊ່ຳນີ້ ພີ່ນ້ອງເອີຍ ຄລິບໜ້າເຈີກັນ.